ກາບສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງດຳບ່າວລາວເຊັ່ນເກົ່າເຊັ່ນເດີມເນາະພີ່ນ້ອງເນາະ. ມື້ນີ້ກໍມາພົບມາພໍ້ກັນອີກແລ້ວເນາະ, ດົນແຫຼະທີ່ຫາຍໄປເນາະ ບໍ່ໄດ້ເຮັດຄລິບເນາະພີ່ນ້ອງເນາະ. ກະມື້ນີ້ກະໄດ້ຖ່າຍຄລິບຕໍ່ເນາະພີ່ນ້ອງເນາະ, ເພາະວ່າດຳກໍບໍ່ມີເວລາຖ່າຍຄລິບເນາະພີ່ນ້ອງ, ກະດຳຢາກເຮັດຄລິບເນາະ, ແຕ່ມື້ນີ້ກະມີເວລາໜ້ອຍໜຶ່ງເນາະ ດຳກໍເລີຍຖ່າຍເນາະ, ຖ່າຍຄລິບເນາະພີ່ນ້ອງເນາະ. ມື້ນີ້ເຮົາກະມາໄຖນາພີ່ນ້ອງ, ນີ້ ບັນຍາກາດດີໆພີ່ນ້ອງ, ມື້ນີ້ກະ ໂອ້ຍ ສົດຊື່ນເນາະ. ກະຢູ່ເຊນ້ອຍພີ່ນ້ອງ, ອັນນີ້ທົ່ງນາເຂົາເຈົ້າເນາະ ທາງຫຼັງເນາະພີ່ນ້ອງເນາະ. ອັນນີ້ທົ່ງນາທີມງານເຮົາ, ຕອນນີ້ທີມງານເຮົາໄດ້ໄຖຫົກໄຮ່ແລ້ວເນາະພີ່ນ້ອງ, ເຈັດໄຮ່ແລ້ວເນາະພີ່ນ້ອງ. ແລ້ວໄຮ່ຕົວນັ້ນເນາະພີ່ນ້ອງເນາະ, ທີມງານເຮົາກະຊິພາກັນພັກຜ່ອນເນາະພີ່ນ້ອງ, ກິນເຂົ້າທ່ຽງ. ທີມງານເຮົາກະຍັງບໍ່ທັນພັກຜ່ອນເທື່ອເນາະພີ່ນ້ອງເນາະ. ສຳລັບທີມງານເຮົາກະ ມື້ນີ້ກະສູ້ຊີວິດເລີຍເນາະພີ່ນ້ອງເນາະ, ສູ້ແດດສູ້ຝົນ ບໍ່ຍອມແພ້ ໃຫ້ມັນແລ້ວເນາະ. ຄັນບໍ່ແລ້ວກໍບໍ່ເມືອເນາະພີ່ນ້ອງເນາະ. ຊິເປັນຈັ່ງໃດເນາະ ມື້ນີ້ກະຊິເບິ່ງເນາະ ວ່າເຮົາໄຖຊິແລ້ວຫຼືບໍ່ແລ້ວ ກະມາເບິ່ງນຳກັນເນາະພີ່ນ້ອງເນາະ. ຄັນບໍ່ແລ້ວກະສືບຕໍ່ມື້ອື່ນພີ່ນ້ອງເອີຍເນາະ. ກະບໍ່ຢາກບັງຄັບເນາະ, ບໍ່ຢາກບັງຄັບເດັກໆເນາະ, ແລ້ວກະຢ້ານວ່າເດັກໆເປັນໄຂ້ນະ ເຂົາເມື່ອຍນະ, ເມື່ອຍ ປ່ອຍໃຫ້ເຂົາພັກເນາະພີ່ນ້ອງເນາະ. ອາດຈະໄດ້ກັບໄປເບິ່ງຄລິບຍາວເລີຍເນາະພີ່ນ້ອງເນາະ, ໄປເລີຍ. ຕອນນີ້ມິສເຕີ ທ້າວຈອມຈິດເພິ່ນກຳລັງໄຖເນາະ, ໄຮ່ເປັນໄຮ່ທີເຈັດແລ້ວເນາະພີ່ນ້ອງເນາະ. ຖ້າເພິ່ນນີ້ບໍ່ແມ່ນຄົນທຳມະດາເນາະ, ການໄຖນາກໍສຸດຍອດເນາະພີ່ນ້ອງເນາະ. ເຫັນບໍ່ ເຫັນບໍ່ ເວົ້າເລີຍ ໃຜວ່າຂ້ອຍໄຖນາບໍ່ເປັນ ເພິ່ນວ່າເນາະພີ່ນ້ອງເນາະ. ການໄຖນາຂອງເພິ່ນກໍແມ່ນການລີລາເບິ່ງ ການຈັບລົດນີ້ ເບິ່ງສະເຕັບຂອງມັນເນາະພີ່ນ້ອງເນາະ. ນີ້ ຖ່າຍເບິ່ງໃຫ້ FC ໄດ້ເຫັນເນາະ ການວ່າການເຮັດວຽກຂອງທ້າວຈອມຈິດເນາະ. ລັບການປັບໄຖຂອງເພິ່ນກໍບໍ່ແມ່ນທຳມະດາເນາະພີ່ນ້ອງ, ເບິ່ງປັບກໍບໍ່ເລິກເນາະ, ຄັນເລິກກໍຢ້ານວ່າຍົກບໍ່ໄດ້ນະ ໂຕນ້ອຍໆ. ນີ້ ຕອນນີ້ເພິ່ນກໍໄຖໃຫ້ນີ້ເນາະພີ່ນ້ອງເນາະ. ພຸ້ນ ສອງສະຫາຍພັກຜ່ອນແລ້ວ ເຂົາໄຖໃຫ້ຕອນນັ້ນນະພີ່ນ້ອງ, ໄຖແລ້ວກະປ່ຽນກັນເນາະ ເມືອພັກຜ່ອນ. ໂອ້ຍ ຈະປຶດຈະປຶດພີ່ນ້ອງເອີຍ. ຖ້າໃຜວ່າມາຊ່ວຍໄຖນາແດ່ພີ່ນ້ອງເອີຍ, ຢູ່ເຊນ້ອຍ ເຊນ້ອຍ. ພີ່ນ້ອງ ບັນຍາກາດດີໆ ນີ້ ວິວໂຄດສວຍເລີຍພີ່ນ້ອງ. ຖ້າໃຜຢາກມາທ່ຽວ ຢາກມາຫຼິ້ນເນາະ ກະເຊີນມາໄດ້ ຍິນດີຕ້ອນຮັບເນາະ. ແລ້ວກະຊ່ວຍໄຖນາເຮົານຳເດ້, ເຮົາພ້ອມລ້ຽງເຂົ້າສາມຄາບເລີຍພີ່ນ້ອງ. ບັນຍາກາດດີພີ່ນ້ອງເອີຍ. ຢາກຢູ່ເດ້ພີ່ນ້ອງ ຢາກຢູ່ເຊກອງຈັກ ເຊນ້ອຍນີ້ສອງສາມທິດເພິ່ນວ່າ. ທາງຈອມຈິດເຮົາເພິ່ນກຳລັງໄຖເນາະ, ເພິ່ນບໍ່ຍອມປ່ຽນ, ຂ້ອຍວ່າປ່ຽນ ປ່ຽນ ເພິ່ນບໍ່ຍອມປ່ຽນ, ເພິ່ນວ່າຢາກໃຫ້ FC ໄດ້ເຫັນຫັ້ນນະ ວ່າເພິ່ນໄຖນາເກັ່ງສ່ຳໃດຫັ້ນນະ, ເພິ່ນຢາກໂຊຫັ້ນນະ ໂຊໃຫ້ FC ເບິ່ງພີ່ນ້ອງ. ຖ້າໃຜທີ່ເກັ່ງ ຖ້າໃຜທີ່ກະວ່າເກັ່ງໄຖນາຫັ້ນນະ ມາແຂ່ງກັບຈອມຈິດເດີ. ໂອ້ຍ ລົດຊິຕົກ ເຈັບຕົວ ເວົ້າຍັງບໍ່ທັນສຸດພີ່ນ້ອງເອີຍ. ໂອ້ຍ ໝໍເອີຍ ພີ່ນ້ອງ ເວົ້າຍັງບໍ່ທັນສຸດ ໝູລົດຊິຕົກຄັນໄຮ່ລຸ່ມອີກ ລົດຊິຕົກໄຮ່ລຸ່ມອີກ ເພິ່ນເຮັດ ປ້າ ເວົ້າຍັງບໍ່ທັນສຸດພີ່ນ້ອງ ຍ່ອງ ກຳລັງຍ່ອງດີຢູ່ ແຕ່ສຸດທ້າຍໂຊເຟີເຮັດພາດເອງພີ່ນ້ອງເອີຍ. ແຕ່ກະຢ່າມັນພີ່ນ້ອງ ແລ້ວແຕ່ມັນຊິເຮັດເນາະ. ມາເນາະ ມື້ນີ້ບ່າວດຳໄຖນາເນາະ, ມື້ຄືນນີ້ກິນເບຍຮອດ 2 ໂມງ. ໂອ້ຍ ຍັງແຂງແຮງຄືເກົ່າພີ່ນ້ອງ ເບິ່ງເດີ. ຊ່ອຍເຮົາແດ່. 11 12 ໂມງ ແດດເວີຍ ແດດເປັນແດດພີ່ນ້ອງ. ມາເດີພີ່ນ້ອງເດີ ຂອງເດີ ມາເດີ. ຖ້າໃຜທີ່ມີຄົນໄຖນານີ້ ມາເອົາຂ້ອຍເດີ ໃຫ້ໄຖນານີ້. ພໍ່ແມ່ເຈົ້າມີແລ້ວບໍ່ຄົນໄຖນານະ? ມີກໍເອົາຂ້ອຍເດີ. ເຄີຍນີ້ເຄີຍເປັນໄຖນາເດ້. ເມື່ອຍ ເມື່ອຍພີ່ນ້ອງ ເມືອພັກຜ່ອນກ່ອນ. ໂອ້ຍ ເມືອກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ເມື່ອຍເຮີ້ຍ ເມື່ອຍແຮງອີ່ຫຼີ. ຕອນນີ້ເຮົາກະຊິເມືອພັກຜ່ອນ ກິນເຂົ້າກິນນ້ຳກິນໃນກ່ອນເນາະພີ່ນ້ອງເນາະ. ຈັກໜ້ອຍກະລົງອີກ 2 ໂມງຍັງລົງ. ອັນນີ້ກະ 12 ໂມງ 1 ໂມງແລ້ວບໍ່ຈັກນີ້ ທັນໄດ້ເບິ່ງໂມງນີ້ພີ່ນ້ອງເອີຍ. ໂອ້ ເມື່ອຍແຮງ. ບັນຍາກາດດີພີ່ນ້ອງເອີຍ. ເຖິງຊິເມື່ອຍກະອົດເອົາກ່ອນເນາະພີ່ນ້ອງເນາະ ເປັນລູກຄົນຈົນ ຢ່າໄປທໍ້ຖອຍ. ແບບນີ້ແຫຼະ ຢູ່ໄຮ່ຢູ່ນາ ຊີວິດຄົນຈົນ ໃສ່ກະໜໍ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ອັນນີ້ແຫຼະພວກບໍ່ໄດ້ຖືເງິນມາ ບໍ່ໄດ້ຖືຂອງກິນມາ. ນີ້ ເຫັນກັບນີ້ ລຽບຮ້ອຍ ສຸດວຸ່ນວາຍ ກິນກັບນີ້ ນີ້ໜໍ່ໄມ້ ເອີ ເຂົາຈີນ. ມາເດີພີ່ນ້ອງເດີ ແຊບໆນຳກັນ. ນີ້ ເຈັບເສຍ ປາຕູແກ້ວ. ໜໍ່ໄມ້ບໍ່ທັນສຸກ ຕົ້ມ ຈ້ຳເລີຍນະ ກິນເລີຍ ລອງເບິ່ງ. ເຈັບປະບຳ ນີ້ໃສ່ຊິບໍ່ໄດ້ຄັນ ເຈັບປະບຳ ບໍ່ໄດ້ເນາະ. ນີ້ວ່າຄືເງາະ ຮະ ເອົາຄືເງາະ ເບິ່ງຄືເງາະ ຄືເງາະ ບໍ່ມີເນາະ ບໍ່ຊ້ຳເປີຍ. ເອົາລະນາ ໂຕບໍ່ນ້ອຍກໍເອົາ ຫັ້ນເດ້ ຕັກກະແຕນ ເມົາຕິ ຕັກກະແຕນຫັ້ນນະ ມັນກິນຕັກກະແຕນດິບ ຊິເອົາບໍ່? ເມົາບໍ່ກິນໜໍ່ໄມ້ດິບ? ໂອ້ຍ ຢູ່ເດ້ ຂ້ອຍກໍບໍ່ຢາກເມົານະ ຂ້ອຍກໍບໍ່ຢາກໄຫ້ກໍ ເມົາເບຍເມົາແຮງເມື່ອຄືນ. ມາກິນເຂົ້າຢູ່ພຸ້ນຕິ ຊິມ່ວນ. ມາ ມາພີ່ນ້ອງ ກິນເຂົ້ານີ້ ຢູ່ທົ່ງໄຮ່ທົ່ງນາຄືເກົ່າພີ່ນ້ອງເອີຍ. ນີ້ຂອງກິນແຊບ ແມ່ນຄົນຈົນຕ້ອງທົນ ມາເດີ ກິນເຂົ້າກັບເກືອ. ເບິ່ງເດັກໆນີ້ບໍ່ຢາກກິນເຂົ້າແລ້ວຫັ້ນ ບໍ່ມີຂອງກິນ. ສຳລັບຂ້ອຍນີ້ກິນຫຍັງກະແຊບເບິດ ເຮົາອົດໄດ້ ຕິແຕ່ບໍ່ມີຫັ້ນນະ ເຮົາສູບຢາມ້າມານະ. ເດ້ພີ່ນ້ອງ ນີ້ຈອມຈີດ ສູບຢາມ້າ ສາຍຕູດ ສາຍຕູດພີ່ນ້ອງເອີຍ. ມື້ນີ້ມາໄຖນາອີກ ບໍ່ໄຫວດຽວນີ້ນີ້ ໄຖນາເມື່ອຍໆ ກິນເຂົ້າກັບເກືອແຊບ ໆ. ໂອ້ ສຸດຍອດນີ້ນີ້. ຊີວິດຄົນຈົນເຮົາຕ້ອງອົດທົນໄປກ່ອນ. ໄລ່ໜຶ່ງ ສຳລັບຄລິບນີ້ກໍແມ່ນຊິຈົບພຽງເທົ່ານີ້ເນາະພີ່ນ້ອງເນາະ. ໂອ້ຍ ການຖ່າຍເລີຍພີ່ນ້ອງເອີຍ ເບິ່ງຂອງກິນເຮົາແຊບໂພດເລີຍ. ຈົບກ່ອນຄລິບນີ້ເນາະພີ່ນ້ອງເນາະ ຢ້ານຜູ້ເຈົ້າຢາກນຳ. ຄລິບໜ້າກໍເຈີກັນໃໝ່ພີ່ນ້ອງ ຄລິບໜ້າຊິກິນເຂົ້າກັບໄອ້ນັ້ນອີກ ກຸ້ງລອບສເຕີ ກຸ້ງມັງກອນ ກັບປາສະຫຼາມ ສະຫຼາມຕົວກະຈອດຕີນລົດນີ້. ຈົບຄລິບນີ້.